ສະບາຍດີທຸກຄົນ, ມື້ນີ້ບ່າວສານພາທຸກຄົນມາເລາະທົ່ງນາເນາະ, ມາເບິ່ງພາບບັນຍາກາດກັບມື້ວັນພັກຜ່ອນເນາະ, ກໍເລີຍວ່າພາທຸກຄົນມາທ່ຽວທົ່ງນາ. ແຕ່ວ່າມື້ນີ້ເຮົາມາທ່ຽວທົ່ງນານີ້ມີນັດເນາະທຸກຄົນເນາະ, ເພາະວ່ານັດກັບໝູ່ໄວ້ເນາະ, ໝູ່ເຂົາ ລາວມາກ່ອນແລ້ວເນາະ, ລາວມາ ລາວວ່າຊິພາໄປກິນອັນນ່າ ເຂົ້າປ່າວ່າຊັ້ນເດ້. ລາວມາຍິງນົກເນາະ, ລາວມາຍິງນົກແຕ່ເຊົ້າພຸ້ນແຫຼະເນາະ, ລາວອອກມາກ່ອນ ແລ້ວໃຫ້ບ່າວສານອັນນ່າມາຕາມຫຼັງ ເອົາເຂົ້າເອົາອາຫານ ເອົາເຂົ້າຫັ້ນແຫຼະເນາະ, ເອົາເຂົ້າມາສູ່ລາວກິນ, ລາວຊິຍິງນົກ ແລ້ວກະຊິປີ້ງຖ້າວ່າຊັ້ນເດ້ເນາະ. ລອງໄປເບິ່ງນຳກັນວ່າລາວອັນນ່າຍິງນົກໄດ້ຫຼືບໍ່ເນາະທຸກຄົນເນາະ, ໄປຕິດຕາມເບິ່ງນຳກັນເນາະທຸກຄົນ ໄປ. ໂຕນີ້ຈະເປັນທົ່ງນາເນາະທຸກຄົນເນາະ, ທົ່ງນາທີ່ເຂົາເຈົ້າອັນນ່າ ເຂົາເຈົ້າກ່ຽວເຂົ້າແລ້ວແລ້ວເນາະ, ມັນຈະມີນົກຫຼາຍເນາະ, ໂດຍສະເພາະແມ່ນນົກອັນນ່າ ນົກເຂົາກັບນົກປີດ ມັນຈະມາກິນເຂົ້ານີ້ເດ້ເນາະ. ນີ້ ມັນຈະມີເຂົ້ານີ້ອອກ ມີສານອາຫານຫຼາຍຢ່າງຢູ່ໃນນີ້ນະເນາະ, ມີງົວມີຄວາຍເດ້ ເຂົາເຈົ້າລ້ຽງຢູ່ໃນທົ່ງນານີ້. ໄປຫາໝູ່ ລອງໄປຫາໝູ່ເບິ່ງເນາະ ວ່າມັນຈະໄດ້ຈັກໂຕແລ້ວເນາະ, ມັນຈະໄດ້ນົກໃຫ້ເຮົາກິນ ໃຫ້ເຮົາຖ່າຍຄລິບເດີ. ຄັນບໍ່ໄດ້ກໍຊິແມ່ນອັນນ່າ ມາເອົານີ້ແຫຼະເນາະ, ມາເອົາປາ ປາບ່ອນນີ້ແຫຼະນີ້. ປານ້ອຍນີ້ມີຫຼາຍຢູ່ທຸກຄົນເນາະ ນີ້ນະ ນີ້ເນາະ. ນີ້ ປານີ້ຊິມີຫຼາຍເດີ ນີ້ເດີ, ຫາກປາຊິວ ປານ້ອຍ ປາກະເດີດ ປາເຂັງ. ນີ້ ເປັນຮອຍຕີນຂອງລົດກ່ຽວເຂົ້າ. ໄປ ຍ່າງໄປ ຍ່າງໄປຫາບັກຫຳນ້ອຍກ່ອນ ມັນຊິໄດ້ນົກຫຼືບໍ່. ຍ່າງມາຮອດຈຸດນີ້ເນາະທຸກຄົນເນາະ, ປາກະຕາຍ ປາຕາຍແຫ້ງເນາະ, ເພາະວ່ານ້ຳເລີ່ມແຫ້ງແລ້ວເດນີ້ນະເນາະ. ອັນນີ້ແມ່ນປາຫຼຸດເດ້ນີ້ ແຕ່ວ່າມັນຕາຍແລ້ວທຸກຄົນ ກິນບໍ່ໄດ້ລະ. ກິນໄດ້ຢູ່ ແຕ່ມັນຍັງບໍ່ທັນເໝັນເດ້ເນາະ, ແຕ່ມັນບໍ່ສົດລະ. ຝົນກໍເລີ່ມຖິ້ມຟ້າ ປາກະຕາຍເບິດລະນີ້. ໂອ້ ຫຼາຍໂຕຢູ່ເດ້ປາຫຼຸດນີ້, ເກັບໄປປີ້ງຊະບໍ່ນໍນີ້. ຄືຊິແຊບເດ້ນີ້ ປາຫຼຸດນີ້ນີ້. ປາຫຼຸດຄວາມແຊບນີ້ກໍຖືວ່າປານີ້ແຫຼະເນາະທຸກຄົນເນາະ. ເບິ່ງ ບ່າວສານຊິລອງເກັບເບິ່ງ, ຄັນວ່າໄດ້ຫຼາຍໂຕແລ້ວຊິເອົາໄປປີ້ງກິນ. ມາເບິ່ງຢູ່ນີ້. ໂອ້ ຢູ່ນີ້ກໍມີອີກນີ້ ນີ້ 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 ນີ້ທຸກຄົນນີ້ ເຫັນບໍ່ນີ້? ໂຕນີ້ຍັງບໍ່ຕາຍເດ້ນີ້. ນ້ຳກຳລັງແຫ້ງເນາະ ປາ ນີ້ ປາຫຼຸດນີ້ນະ. ເບິ່ງ ໂຕນີ້ກໍແມ່ນ. ໂອ້ ໂຕນີ້ກໍຍັງບໍ່ຕາຍເນາະ. ນີ້ ມີສອງໂຕເນາະນີ້. ໂຕນີ້ ສາມໂຕ. ໂຕນີ້ຕາຍແລ້ວ ຕາຍແລ້ວຍັງ? ຕາຍແລ້ວ. ປານ້ອຍນີ້ຫຼາຍເນາະ. ແມ່ນຮູຫຍັງນີ້? ຮູອ້ຽນບໍ່? ທຸກຄົນ ຕອນນີ້ເຈີເຂົາເຈົ້າມາຫາປາເນາະ, ເຂົາເຈົ້າໄດ້ປາຢູ່ນີ້. ປາອີ່ຫຍັງຫັ້ນ? ປາຊິວ. ໂດຍ ປາຊິວ. ປາຊິວຫຼາຍເນາະ. ເອົາຫອຍແດ່ ຈັກ ອັນ ຄືບໍ່ໄປເອົາຢູ່ພຸ້ນ? ເຫັນປາຢູ່ພຸ້ນບ່ອນບັກຫຼາຍ ຢູ່ພຸ້ນເດ້ ຢູ່ເປັນຄອງຫັ້ນນະ. ອັນນັ້ນມັນ ເຮົາໄດ້ຂັ້ນສະ ອັນນີ້ເຮົາເອົາຢູ່ນີ້ ມັນແຫ້ງເລີຍກໍຫັ້ນນະ. ເອີ ມີແຕ່ວ່າຕັນໆໄວ້ ແລ້ວກໍສະເປັນບ່ອນເປັນບ່ອນຫັ້ນນະ. ປາຫຼາຍ ເຫັນປາຫຼາຍ. ມື້ນີ້ເອົາຢູ່ນີ້ກ່ອນ. ໂດຍ ຂອບໃຈ ຂອບໃຈ. ເອີ ເຈົ້າຊື່ຫຍັງກໍ? ບໍ່ໄດ້ປາຫຼຸດເນາະ. ໂດຍ ເອີ ຊື່ນາ ຂ້ອຍຊື່ນາ. ເອີ ເຮົາກໍຕັ້ງຜູ້ໃຫຍ່ເພິ່ນບອກຕັ້ງໃຫ້ກໍຊື່ນ້ຳ. ເອີ ຊື່ນ້ຳ. ເອີ ໜູນ້ຳ ໜູນາ. ໜູນ້ຳ ໜູນາ. ເອີ ໂອ້ ໄດ້ຫຼາຍຢູ່ເນາະ ປາຊິວເນາະ. ເອົາໄປໝົກບໍ່? ເອົາໄປໝົກຕິ? ບໍ່ ຈັ່ງຊິເອົາໄປຂາຍຈະເຫັນແຫຼະ. ເອົາໄປຂາຍຫວາ? ໂດຍ ເຮົາຜູ້ດຽວເດ້ ບໍ່ມີ. ເອີ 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 ເອົາ ໂຊກໆ ໝານໆ ເດີ. ຂາຍໂລເທົ່າໃດກົບນີ້? 80. ອ້ ແພງເນາະ. ໂອ້ ໂຕບັກໃຫຍ່ເວີຍ. ໂອ້ ໄດ້ກົບແລ້ວນີ້ທຸກຄົນ ເບິ່ງເດີ ນີ້ ຖ່າຍວິດີໂອເດີນີ້ເດີ. ໄດ້ກົບບັກໃຫຍ່ເນາະ ເອົາໄປປີ້ງເນາະ. ປາຄໍ່ກໍໄດ້ບັກໃຫຍ່ ໄດ້ຫຼາຍເດ້ນີ້ນະ. ຂາຍຈັກໂຕແມ່? ໂຕໃຫຍ່ໆຫັ້ນ ຂາຍຈັ່ງໃດ? ໂອ້ ມີຫຼາຍເນາະແຖວນີ້ເນາະ. ຂາຍເປັນໂຕ ໂຕເທົ່າໃດ? ໂຕໃຫຍ່ຫັ້ນ. ວ້າວ ໂຕບັກໃຫຍ່ເວີຍ. ນີ້ ໃຫ້ທຸກຄົນເບິ່ງ ກົບໂຕໃຫຍ່ເນາະ ກົບທຳມະຊາດ. ສອງໂຕ ສອງໂຕເນາະ ຂາຍສອງໂຕເນາະ. ໂຕນີ້ເອົາເທົ່າໃດວະນີ້ນະ? 20 ພັນບໍ? ເທົ່າໃດ? 10 ພັນ. ຮະ? ປັນໃຫ້ໂຕໜຶ່ງແມ່ ໂຕໃຫຍ່ຫັ້ນ ຈັກ 25 ພັນເນາະ ໄດ້ບໍ່? 20 ພັນ 20 ພັນເນາະ ເອົາ 20 ພັນຊະ. ມາໃສ່ຖົງມາ 20 ພັນເນາະ. ໂອ້ ໂຕໃຫຍ່ຫັ້ນນະ. ເອົາຢູ່ແຖວນີ້ຕິ? ມີເງິນຢູ່ບໍ່ນໍນີ້? ມາ ເອົາໄປປີ້ງກິນເນາະທຸກຄົນເນາະ. ເອົາ ຊື້ລະຫວ່າງທາງເດີນີ້ເດີ. ໂຕບັກໃຫຍ່ເນາະທຸກຄົນເນາະ. ນີ້ ດຽວຈັກໜ້ອຍເຮົາໄປພໍ້ກັນຢູ່ບ່ອນປີ້ງເນາະ. ໄດ້ເມນູໜຶ່ງແລ້ວເນາະ. ຊື້ເຜື່ອໄວ້ ເພື່ອວ່າມັນຊິບໍ່ໄດ້ນົກຫັ້ນນະເນາະ. ຢ້ານໝູ່ມັນຊິບໍ່ໄດ້ນົກນະ. ເຮົາກໍມີເມນູກົບໄວ້ ແລ້ວກໍໄປປີ້ງຢູ່ພຸ້ນນະ. ຕອນນີ້ເຮົາມາພໍ້ ໃກ້ຈະເຖິງແລ້ວເນາະ. ເຮີ້ຍ ຢູ່ໃສ? ມາຍິງນົກພີ້ແມ່ ບັກຫຼາຍ ໄດ້ຢູ່ຫວາ? ມາແມ່ ມາແມ່. ໂອ້ ເຫັນແລ້ວ ເຫັນແລ້ວເດ. ສຸດຊິເຫັນໜ້າເຫັນຕາມັນເນາະ. ເຈີແລ້ວ. ໂອ້ຍ ໄປນັ່ງຢູ່ພຸ້ນຄືຊິບໍ່ຊົງດອກທຸກຄົນເອີຍ. ນີ້ ເປັນແປ້ນນີ້ ນົກກໍເຫັນເບິດແລ້ວ ມັນຊິໄປມາຈັກເທື່ອແບບນີ້. ໄດ້ບໍ່? ໄດ້ຈັກໂຕແລ້ວ? ເສຍທ່ຽວລະບໍ່? ຢູ່ໃສ? ບໍ່ຄືຈັກດີເລີຍທຸກຄົນ. ເບິ່ງແຕ່ມາດມັນ ມັນຍ່າງອອກມາເບິ່ງດູ ໄດ້ບໍ່ລະ? ຕົວະກູມາແລ້ວມຶງຕາຍ. ໄດ້ສີ່ແຕ້ມ. ຢູ່ໃສ? ມາເບິ່ງ ຫາມາຍອມເບິ່ງ. ໄຂເບິ່ງ ໄຂເບິ່ງ ໄຂໃຫ້ທຸກຄົນເບິ່ງນີ້ນະ. ເອົາອອກມາພີ້ ມັນມີໜາມຫັ້ນນະ. ນີ້ ຄົນໝານນະ ຍ່າງມາຊື່ໆ ກໍຍັງຈັບກົບໄດ້ ໂຕບັກໃຫຍ່ນີ້. ນີ້ເບິ່ງແມ່ ເພິ່ນເຮັດຫຍັງ ຄົນໝານນະ. ຄົນໝານຍ່າງຊື່ໆ ກໍໄດ້ກົບ ເຫັນບໍ່? ຄົນບໍ່ໝານ ຄົນບໍ່ໝານເລາະໝົດມື້ ບໍ່ໄດ້ນົກຊ່ຳນີ້ນະ. ເບິ່ງ ໃສ ເອົາມາເບິ່ງດູຈັກແຕ້ມ. ເອົາມາເບິ່ງ ເອົາມາຍອມເບິ່ງ. ພໍໄດ້ປີ້ງຢູ່ບໍ່ມື້ນີ້ນະ? ບໍ່ໄດ້ເສຍທ່ຽວຕິ? ໂອ້ ໄດ້ອີ່ຫຼີບໍ່ທຸກຄົນ? ໂອ້ ໄດ້ແຕ້ມໜຶ່ງ ນົກໜຶ່ງ ນົກເຂົາເນາະ ນົກເຂົາໄດ້ ໂອ້ ໄດ້ສາມໂຕ ສີ່ໂຕ ໄດ້ສີ່ໂຕ. ໂອ້ ໝານແລ້ວ ໝານແລ້ວ. ມື້ນີ້ເຮົາມີສອງຢ່າງເດ້ ເມນູທີ່ເຮົາຈະເຮັດປີ້ງກິນມື້ນີ້ນີ້ນະເນາະ ຈະມີເມນູນ້ຳ ສັດນ້ຳ ກັບອັນສັດບົກນີ້ນະເນາະ. ໄປພໍ້ກັນບ່ອນປີ້ງພຸ້ນເນາະທຸກຄົນເນາະ. ໄປຊອກຫາບ່ອນປີ້ງກ່ອນ ຫິວເຂົ້າແລ້ວນີ້ບັດນີ້. ທັງວ່າ 2-3 ໂມງແລ້ວເດ້ນີ້ນະ. ໄປຊອກບ່ອນປີ້ງໄປ ໄປຊອກບ່ອນທີ່ວ່າມີແມ່ນ້ຳນະ. ຢູ່ໃສມີແມ່ນ້ຳ? ຢູ່ແຖວໃດ? ແຖວບ່ອນພຸ້ນບໍ່ມີຫວາ? ແຖວທົ່ງນາພຸ້ນນະ ທົ່ງນາພຸ້ນນະ. ມາ ເບິ່ງອາວຸດຂອງມັນເນາະທຸກຄົນ ອາວຸດມັນຫາກິນໄດ້ເລື່ອງຢູ່ເນາະ. ມັນເຮັດເອງເດ້ນີ້ນະທຸກຄົນ ພູມປັນຍາຊາວບ້ານ ພູມປັນຍາໄທບ້ານເດີຊູລີເພິ່ນວ່າ. ໄປພໍ້ກັນຢູ່ບ່ອນປີ້ງ. ໂອ້ ລົມແຮງເນາະທຸກຄົນເນາະ. ເອົາລະ ເອົາລະເດ້ ລົມບັກແຮງ. ຕອນນີ້ເຮົາກຳລັງດັງໄຟເນາະ ເພື່ອທີ່ຈະປີ້ງນົກຂອງເຮົາກັບກົບເນາະ. ຢູ່ເດີ ມັນບໍ່ຍາກນີ້ ແປັບດຽວມັນກະຖືວ່າລອນເບິດລະ. ມື້ນີ້ຖືວ່າອາກາດດີເນາະ ລົມແຮງ. ແມ່ນບໍ່? ອ້າວ ປີ້ງເລີຍເດ້ບາດນີ້ເນາະ ເຮັດນີ້ ຕິກໃຫ້ມັນນັ້ນເລີຍເດີ ໃຫ້ມັນອັນ ມັນແຈ້ງນະ. ເອີ ສຽບໄວ້ ສຽບໄວ້ ຫິວເຂົ້າແຮງຕອນນີ້. ໂອ້ ຕົວນີ້ໄດ້ບໍ່? ອ້າວ ນີ້ແຫຼະເນາະທຸກຄົນເນາະ ຕິດຕາມ ຈັກໜ້ອຍສຸກເນາະ ຖ້າແປັບໜຶ່ງເນາະ ຖ້າແປັບໜຶ່ງ ກຳລັງປີ້ງຢູ່. ຍັງກົບເດ້ຫັ້ນ ເອົາກົບມາດູ ເອົາກົບມາປີ້ງໄວ້ ກົບມາ ກົບມາ. ໜ້າກິນໃຫຍ່ແທ້ເສຍ. ນີ້ ປາໂທ້ ສ່ຳຝ່າມືຕົວຫັ້ນນະ ລອງທຽບເບິ່ງດູ ໃຫຍ່ກວ່າຝ່າມືຕົວນີ້ເນາະ. ເຮົາໄດ້ກົບຕົວໜຶ່ງເນາະທ່ານຜູ້ຊົມເນາະ ກົບນານະ ໃຫຍ່ອີ່ຫຼີ. ລອງເດົາເບິ່ງດູ ຄັນວ່າຊື້ນີ້ຈັກພັນກົບຫັ້ນນາ? 15 ຫວາ 10 ປາຍພັນ. ໂອ້ ອັນນີ້ໃກ້ຈະສຸກແລ້ວເດ້ທຸກຄົນນີ້ ເຫຼືອງໆນີ້ ຖ້າແປັບໜຶ່ງກະ ອີກແປັບໜຶ່ງເດີ. ໂອເຄ ຖືວ່າສຸກແລ້ວເນາະທ່ານຜູ້ຊົມເນາະ ບາດນີ້ເນາະ ມາ ຈັບ ຖ່າຍໄປໜຶ່ງເດີ. ນີ້ ຖືວ່າສຸກເປັນທີ່ຮຽບຮ້ອຍແລ້ວ. ໂອ້ ຊີ້ນມັນ ໂທ້ ເບິ່ງ ຊີມກ່ອນເດີ. ມັນຫຼາຍ ມັນຫຼາຍ. ຮ້ອນ ຮ້ອນ ຮ້ອນ. ເບິ່ງ ຊີມເບິ່ງກ່ອນເດີ. ນີ້ ພໍດີສຸກ ດຽວ ມາ ມາ ມານີ້ພີ່ນ້ອງ ນີ້ ແຈ່ວເຮົານີ້ເປັນແຈ່ວທຳມະຊາດ ເຮົາເຮັດເອງເນາະ. ນຳມາໃກ້ໆ ນີ້ມືກ້ອງ ແຈ່ວທຳມະຊາດ ແຈ່ວເຮັດເອງ ແຈ່ວ ນີ້ເມນູຂອງເຮົາມື້ນີ້ເນາະ. ອ່ະ ມາໃກ້ໆເບິ່ງດູ. ມາ ມາ ມາກິນເຂົ້ານຳກັນພີ່ນ້ອງເອີຍ ແຊບໆເນາະມື້ນີ້ເນາະ. ລົມແຮງ ຈະຢູ່ອັນນ່າ ທົ່ງໄຮ່ທົ່ງນາເດີທຸກຄົນເດີ. ມາ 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 ເຢັນມາ ເຢັນມາ. ເຂົ້າ ເດີພີ່ນ້ອງເດີ ເຂົ້າກິນນ້ຳນຳກັນເດີ ບາດນີ້ເດີ. ຈວດເລີຍ. ຊີ້ນມັນລະລາຍເນາະ ໂຕຜ່ານເນາະ. ສຽບ. ເສຍດາຍເນາະ. ຕີນກົບເນາະ ໂອ້ຍ ບໍ່ແຫ້ງ. ແຮງໆເນາະ. ມື້ນີ້ລົມແຮງອີ່ຫຼີທຸກຄົນ. ຂໍອະນຸຍາດກິນເຂົ້າກ່ອນເດີທຸກຄົນເດີ. ຖ້າຫາກມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ແດ່ເດີທ່ານຜູ້ຊົມເດີ. ກົດ Subscribe ໃຫ້ແດ່ ຄົນລະໜຶ່ງໄລໜຶ່ງແຊກໍດີເດ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ບ່າວສານຂໍຈົບພຽງເທົ່ານີ້ເນາະ ຈະລາທ່ານຜູ້ຊົມໄປພ້ອມໆກັບອັນນ່າ ອາຫານຄາບນີ້ເນາະທ່ານຜູ້ຊົມເນາະ. ຄລິບໜ້າຈຶ່ງພົບກັນເດີ ບາຍບາຍ.